ໂອ້ ບໍ່ໄດ້ ທີ່ໃສ່ອັນມືນະ ເປີດກ້ອງ. ຝົນຕົກຄືເກົ່າທຸກຄົນເອີຍ ມື້ນີ້ນະ ຝົນຕົກຄືເກົ່າ. ເມື່ອກີ້ມັນບໍ່ຕົກເດ້ ເມື່ອກີ້ຕອນເຮົາຊິອອກມາ. ບ້ານໜອງປາໄນ. ໂອ້ ມາໜຶ່ງລະຕົກ. ໂອ້ ຄິດວ່າຝົນຊິບໍ່ຕົກ. ໂລະ ມື້ນີ້ຊິພາໄປອັບເດດເບິ່ງອັນນ່າ ໂຄງການອັນນ່າ ສວນສີໂຄດຕະບອງນະທຸກຄົນເນາະ ເຂົ້າທາງຫຼັງບ່ອນຫ້ອມບ້ານອຸໂມງຫັ້ນນະ. ດຽວຊິພາໄປເບິ່ງ. ໂອ້ ຜູ້ສາວນີ້ຊົງງາມ. ຊົງກາເຟ. ຝົນລິນລິນ. ຕົກປອກແປກ ປອກແປກ ປອກແປກ. ຍາມຝົນທຸກຄົນເອີຍ. ມື້ເຊົ້ານີ້ກໍຕົກ ມາຫາກະເຊົ້ານີ້ນະ. ເຂົ້ານີ້ໄປແຄມຂອງ. ໂອ້ ເຮົາຫາທາງເມື່ອວານນີ້ບໍ່ຢາກລຸຍມາ. ປອກແປກ ປອກແປກ ຝົນ. ໂອ້ ແຮງຂຶ້ນ ແຮງຂຶ້ນເວີຍ. ໄປອ້ອມນີ້ກ່ອນ ລໍໄປເບິ່ງແຄມຂອງໜ້ອຍໜຶ່ງ ແລ້ວຈຶ່ງຈະກ້ຽວໄປເບື້ອງນັ້ນທຸກຄົນ. ກ້ຽວໄປເບື້ອງອັນຫຼັງສວນສີໂຄດນະ ຊິໄປອັບເດດຈຸດນັ້ນໃຫ້ໄດ້ເບິ່ງ. ລົດມາຫຼາຍ. ໂອ້ ນ້ຳຂອງນີ້ຂຶ້ນເດີທຸກຄົນ ຂຶ້ນຢູ່ ແຕ່ບໍ່ຫຼາຍປານໃດ. ໂອ້ ຜູ້ສາວໄປຮະ. ພາເບິ່ງນ້ຳຂອງນີ້ຂຶ້ນແນ່ເນາະ ອັນນີ້ຂາວເລີຍບໍ່ ຊິຖ້ວມຫຍ້າແລ້ວເດ້ນີ້. ຝົນຕົກຢູ່ທາງພາກເໜືອ ຢູ່ທາງນັ້ນພຸ້ນແຫຼະໄຫຼມາ. ມີໂຮງແຮມເຂົາເຈົ້າເຮັດນີ້ ໂອ້ ໃກ້ຊິແລ້ວລະ ອັນນີ້ກໍໄດ້. ຕົກປອກແປກປອກແປກຢູ່ຝົນນີ້. ຄິດວ່າມັນຊິເຊົາບໍ່ເຊົາ. ເບິ່ງນັ້ນເພິ່ນແດດເອົາເດ້ ບໍ່ໄດ້ຕົກແຮງ. ເບິ່ງນັ້ນແດດເປັນແບບນັ້ນ. ໄປອັບເດດເບິ່ງໂຕເບື້ອງອັນນັ້ນ ເບື້ອງອັນນ່າ ບ່ອນເຮົາເວົ້າ. ບັນຍາກາດສົດໆ ທຸກຄົນເດ້ ເຂດແຄມຂອງ. ໂຮງແຮມໂຕນີ້ກໍແລ້ວຫຼາຍແລ້ວ ສູງເລີຍ. ດຢູ່ອັນນັ້ນ ເພິ່ນຢູ່ສວນສີໂຄດຕະບອງຫັ້ນ ສວນສາທາລະນະປະເທດໃໝ່ນະ ກໍຮ່ວມທຶນກັບຈີນຄືກັນ. ທຸກມື້ນີ້ທຶນຈີນນີ້ຫຼາຍຄົນ ຖ້າບໍ່ມີທຶນຈີນກໍ ໂອ້ ເຂົ້າຫ້ອງນີ້ແຫຼະ. ບໍ່ມີທຶນຈີນເຂົ້າມາຫຼາຍກໍ ຕຶກອາຄານສູງກໍຈະບໍ່ຫຼາຍບ້ານເຮົາ. ແຕ່ລະບ່ອນແຕ່ລະຈຸດນີ້ທຶນຈີນເຂົ້າໄປຫຼາຍ. ເຂົາເຈົ້າເອົາການພັດທະນາມາເນາະ ຈີນເນາະ. ທຸລະກິດຄ້າຂາຍຢູ່ບ້ານເຂົາກໍຫຼາຍເດ້ ຕຶກອາຄານບໍ່ແມ່ນບໍ່ຫຼາຍເດ້. ໂອ້ ລົດຄັນນີ້ຈອດຢູ່ ໝົດໄຟບໍ່? ບັນຍາກາດ ຈຶບ ຈຶບ ສອດໄປຖະໜົນສຸພານຸວົງເນາະ. ດຽວນີ້ລະ ໂອ້ ລົດຫຼາຍ. ໄວລຸ້ນຊິງລົດນີ້ນະ ວົນໆໆໆ ຢູ່ແຖວທາງໜ້າເຮົານີ້ ອ້ອມເນາະ ເບິ່ງກັນ ອ້ອມໄດ້ ມັນບໍ່ຮອດງ່າຍ ແຖວທາງໜ້າພຸ້ນ. ຄືບໜ້າຫຼາຍແລ້ວແຫຼະທຸກຄົນເອີຍ ກໍຈະອັບເດດໃຫ້ FC ໄດ້ເບິ່ງໄດ້ຊົມເນາະ ຜູ້ເພິ່ນຕິດຕາມເຮົາວ່າຊັ້ນຊະ. ມີຮ້ານຫຍັງ ມີຫໍ່ໝີ່ແລ້ວບໍ່? ວ່າແມ່ນຫໍ່ໝີ່ຫວາ? ດຽວເບິ່ງກ່ອນ. ແມ່ນຫໍ່ໝີ່ເດ້. ນີ້ຕຶກໂຄງການເພິ່ນຢູ່ທາງໜ້າເຮົາທຸກຄົນ. ໂອ້ ນີ້ກໍຄົນຈີນເຊົ່າເຮັດຮ້ານອາຫານເດ້. ເອົາໂທລະສັບຖ່າຍກ່ອນທຸກຄົນ ທຸກຄົນຊິບໍ່ເຫັນນະ. ຊູມໄປທາງໜ້າ ນີ້ທາງໜ້າເຫັນບໍ່ທຸກຄົນ? ເປັນປະມານນັ້ນລະ ແລ້ວຫຼາຍແລ້ວເດ້ ເຫັນໄດ້ປະມານນັ້ນລະ. ມີເຄນສອງເຄນ. ໂອ້ ຈີນເຂົ້າເຊົ່າຢູ່ນີ້ຫຼາຍເນາະ. ຫໍພັກເຂົາເຈົ້າ ເຄື່ອງເຂົາເຈົ້າຢູ່ນີ້ ແລ້ວຫຼາຍປະມານນັ້ນລະທຸກຄົນ. ຂາຍດິນອັນນີ້ ໂອ້ ແລ້ວຫຼາຍແລ້ວເນາະ. ປະມານນັ້ນ ເຂົາເຮັດໃຫຍ່ໆໆເນາະ ຍາວຮອດພຸ້ນ. ໄປ ອອກໄປບາດນີ້ ມາອັບເດດໃຫ້ໄດ້ເບິ່ງໄດ້ຊົມ. ນີ້ທາງນີ້ກໍມີ ອັນນີ້ໂຮງແຮມ ນີ້ນະ ເບິ່ງຂວາມືເຮົານີ້ ສູງເລີຍນີ້ກໍໄດ້ ໃຫຍ່ເດ້ນີ້ ຕັ້ງເບິ່ງເລີຍ. ບ້ານຂຸນຕາທົ່ງ ທຸກຄົນ ເຂດນີ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ນີ້ລາວເຂົ້າໄປກິນອາຫານຢູ່ໃນເນາະ. ລົດຫຼາຍ ແລງໆມາແລ້ວລົດຫຼາຍ. ໂອ້ໂຫ ຫຼາຍແທ້. ໂອ້ ທາງໜ້ານີ້ຕິດດຽວ ບ່ອນເຈມາດ. ເຂົ້າມາຮອດນີ້ກໍໂຮງແຮມຢູ່ນີ້ບລັອກໃຫຍ່ເລີຍ. ອີກບໍ່ດົນເພິ່ນກໍເປີດນຳໃຊ້ແລ້ວນີ້ກໍໄດ້. ໃຫຍ່ເລີຍ ເບິ່ງເລີຍ. ອ້ອມນີ້ກໍມີເຮືອນງາມເລີຍນີ້ ເບິ່ງຂວາມືເຮົາ ເບິ່ງຊ້າຍມືເຮົາ ຫຼາຍຫຼັງຢູ່. ບັນຍາກາດ ເຂົ້ານີ້ລະ ສອດເອົາ ລົດບໍ່ມາ. ຝົນລິນ ຝົນຍຸຍ ລະດູການຂອງເພິ່ນຕົກເນາະ ທຸກຄົນເອີຍ ເຮັດຈັ່ງໃດໄດ້. ຝົນບໍ່ຕົກກໍບໍ່ໄດ້ກິນເຂົ້າກິນນ້ຳ ຊາວໄຮ່ຊາວນາກໍຄືເຮົານີ້. ອີກບໍ່ດົນກໍຊິໄດ້ໄປເຮັດໄຮ່ເຮັດນາແລ້ວເດ້ ເຮົາກໍໄດ້ ຢູ່ວຽງກໍອີກຈັກປີ. ເມື່ອຍເປັນເຮັດວຽກຮັບຈ້າງ ກໍໄປຢູ່ເປັນຂອງຕົນເອງ. ເບິ່ງທາງໜ້າເຮົານີ້ກໍໂຮງແຮມ ຕຶກອາຄານສູງເລີຍ ສູງເດ້ນີ້ກໍໄດ້ ມີຮ້ານອາຫານ ມີສອງຕຶກເດ້ ຢູ່ໃນໂຮງແຮມ ເປີດມື້ດຽວເນາະ. ບັນຍາກາດ ທຸກຄົນເອີຍ ພາເບິ່ງພາຊົມ. ບ້ານເຮືອນດັ້ງເດີມກໍຫຼາຍຢູ່ແຖວນີ້ ຄົນຈີນກໍມາເຊົ່າຢູ່ຫຼາຍຢູ່ ບາງເຮືອນເຂົາເຈົ້າກໍບໍ່ຢູ່ເດ້. ຄືດິນນີ້ໄດ້ລາຄາທຸກຄົນເນາະ ຄືຢູ່ບ່ອນເຂດຊັງຈຽງ ເຂົາເຈົ້າໃຫ້ເດືອນໜຶ່ງປະມານ 20 ໂດລາຊີ້ນະ ປີໜຶ່ງບໍ ປີໜຶ່ງ 20 ໂດລາຊີ້ ກໍ ໂອ້ ໄດ້ເງິນແລ້ວກໍໄປຊື້ຢູ່ເຂດນອກພຸ້ນແຫຼະບັດນີ້ ຊື້ຢູ່ເຂດນອກພຸ້ນແລ້ວກໍ ຊື້ດິນເຮືອນ ແປງຢາແປງເຮືອນ ຊື້ລົດຂີ່ຢູ່ເຂດນອກສະບາຍແລ້ວ. ຫຼາຍຄົນມັກແບບນີ້. ທາງໜ້າເຮົານີ້ກໍຈີນມາເຊົ່າເລີຍ ເຮັດເປັນຮ້ານອາຫານເລີຍເນາະ. ມີແຕ່ຄົນຈີນມາກິນ ເອົາຜູ້ແຊຜູ້ສາວມາຢູ່. ຫ້ອມນີ້ກໍຄືກັນນີ້ ແຖວນີ້ຄົນຈີນເຊົ່າຢູ່ຫຼາຍນີ້. ບ້ານນາຄຳ ຕ້ອງການຂາຍເຮືອນເດ້ ຕິດປ້າຍຂາຍຢູ່. ແຖວນີ້ນີ້ເສດຖະກິດທີ່ຄົນຈີນທີ່ຄວບຄຸມລະ. ມີຄົນຈີນເຂົາເຈົ້າກໍມາຢືນເບິ່ງ. ຄົນຈີນມາເຊົ່າຢູ່ຫຼາຍແຖວນີ້ ລາມຂຶ້ນ ລາມຂຶ້ນ ແລ້ວເຂົາເຈົ້າມາເຮັດທຸລະກິດຢູ່ບ້ານເຮົາ. ບ້ານເຮືອນແຖວນີ້ສ່ວນຫຼາຍເປັນຈີນເຊົ່າຢູ່ໝົດ. ບາງບ່ອນເຂົາເຈົ້າກໍຂາຍ ຄົນລາວເຮົາ ຂາຍແລ້ວໄປຊອກຊື້ຢູ່ເຂດນອກພຸ້ນ ເຮັດທຸລະກິດ. ຢູ່ແຖວນີ້ນີ້ບໍ່ຮູ້ເຮັດ ປ່ອຍໃຫ້ເຂົາເຊົ່າແລ້ວໃຫ້ເຂົາເຮັດ ເອົາໃສ່ເອົາຄ່າເຊົ່າຄ່າຫຍັງກໍວ່າກັນໄປ. ຈະເປັນແບບປະມານນັ້ນທຸກຄົນ. ປັດຈຸບັນນີ້ເກັ່ງທຸລະກິດ ເກັ່ງການຄ້າ ແລ້ວຢູ່ໃສກໍໂອເຄເນາະ. ບໍ່ວ່າຍຸກໃດສະໄໝໃດເນາະ ຖ້າເກັ່ງການຄ້າ ເກັ່ງນັ້ນລະລວຍມາ ຄົນແຕ່ກ່ອນເພິ່ນກໍລວຍ. ຄ້າຂາຍນີ້ ໂອ້ ບໍ່ແມ່ນເລື່ອງງ່າຍໆເລີຍທຸກຄົນ. ເຮັດໄດ້ໄປເປັນເນາະ. ບາງຄົນກໍເຮັດມາຍິມາເຍາະ ມາເຍາະມາແຍກ ແລ້ວກໍອັນນັ້ນກໍໄປກໍບໍ່ໂອເຄ. ລົດເຈົ້າຫຼອກສົ່ງຜັກເດ້ ສົ່ງຊີ້ນ. ບນີ້ນະ. ແລງມື້ນີ້ກໍຊິຈຶບໆ ໄວ້ພຽງສ່ຳນີ້ກ່ອນເນາະ. ຖ່າຍອັບເດດໄດ້ປະມານນີ້ໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ດຽວເບິ່ງມື້ໜ້າຊິອັບເດດໃສ່ໃຫ້ທຸກທ່ານໄດ້ເບິ່ງໄດ້ຊົມອີກນະ. ເຮົາກໍອັບເດດເລື້ອຍໆດອກ ໃຫ້ບັນດາທ່ານໄດ້ເບິ່ງໄດ້ເຫັນ. ໂອ້ ໜ້າໄປບໍ່ໄດ້ບໍ່. ໄດ້ຢູ່ ລົດຈັກ ເຈົ້າກຳລັງແປງ. ສູງຂະໜາດເລີຍ. ຄອງນ້ຳເຂົາຍັງຕິດກະໂຫຼເລີຍທຸກຄົນ ເຮັດໃຫ້ມັນມື່ນເນາະ ເວລາຂີ້ເຫຍື້ອໄຫຼໄປມັນຍັງບໍ່ຄາ. ໃສ່ນ້ຳມັນກ່ອນທຸກຄົນ. ໂອ້ ເງິນບູນ. ໃສ່ 30. 30 ໂອເຄ ໄດ້. ໄປບາດນີ້. ເຊເວັ່ນ ເກັບຢູ່ນີ້ແຫຼະ. ເຊເວັ່ນອີເລີເວັ່ນ. ໂອ້ ເຮົາມາຊື້ອັນນີ້ M100 ກິນທຸກຄົນນີ້. ເລາະໄປຕໍ່ເນາະ ຢູ່ໃນເຊເວັ່ນນີ້ ສາຂາບ້ານໜອງປາໄນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສາຂານີ້ນີ້ ຕອນເຂົາເປີດທຳອິດ ໂອ້ ຄົນຫຼາຍເຕັມ ສາຂາແລກໃນວຽງຈັນເລີຍຕົງນີ້. ຕອນເຂົາເຂົ້າມາໃໝ່ໆ ຢູ່ແຖວນີ້ເຕັມເບິດ ອັນນີ້ເຂົ້າມາໃນນີ້ເຕັມເບິດເລີຍ. ຄືວ່າຢູ່ຕອນນີ້ ໄປຕໍ່ເນາະ ບາດນີ້ເນາະ ເລາະແຖວເຂດສີໄຄພຸ້ນ. ນີ້ຍັງມີອັນນີ້ຢູ່ນີ້ ເຄື່ອງທອດ ແມ່ນຫຍັງກໍມີ. ເຊເວັ່ນອີເລເວັ່ນ ມີທະນາຄານນຳ. ໂອ້ ລົດຕິດຫຼາຍ. ຂົ້າໄປທາງອັນນ່າ ດີໄຄ ເພາະວ່າລົດນີ້ຕິດຫຼາຍຂະໜາດຍາມແລງມາ. ບ້ານວັດໄຕນ້ອຍທົ່ງ. ຕຶກອາຄານກຳລັງສ້າງກັນຫຼາຍແຖວນີ້. ຢູ່ທາງໜ້າເຮົານີ້ກໍກຽມແລ້ວນີ້ ບ່ອນເຮົາມາອັບເດດມື້ນັ້ນນະ. ຕຶກກຳລັງຂຶ້ນ. ຢູ່ບ່ອນສັງກະສີສີຟ້ານີ້ແຫຼະ ມີຕຶກໄດ້ຢູ່ໃນນະ ກຳລັງຈະຂຶ້ນ ຂ້າງໃນເຂົາເຈົ້າກຳລັງແປງ ກຳລັງປັບປຸງຢູ່. ໂອ້ ລົດກູ້ໄພເບິ່ງນັ້ນ. ບ້ານອາກາດ ເຂົ້າຮ່ອມນີ້ລອງເບິ່ງ ເຮົາມາຕອນນັ້ນດົນເຕີບລະ. ບັນຍາກາດບ້ານໆ ໄດ້ເຂົ້າມາ ແຕ່ວ່າມັນຕັນ ເຂົ້າໄປບໍ່ໄດ້ຊອດ. ບ້ານອາກາດ. ສຽງມັນຊິໂຄດຕະບອກນີ້ນັ້ນ ເດີມກໍຍັງມີ. ບ້ານອາກາດ ມັນຊິໂຄດຕະບອກ. ໄມ້ຊົງລາວເດີມນີ້ກໍຍັງເຫັນຄ່ອນຂ້າງວ່າຫຼາຍຢູ່. ມີຮ້ານຄ້າຂາຍເຄື່ອງຍ່ອຍກໍຫຼາຍ. ບ່ອນກຳລັງເຮັດກຳລັງແປງກໍມີ. ລົງມານີ້ມາເລີຍ. າວເດີມນີ້ຄືວ່າ ຫຼາຍຢູ່ ເຂົ້າມາຮອບນີ້ເນາະ. ເຮົາເຂົ້າມາຮອບນີ້ເປັນອັນນ່າ ເທື່ອທີສອງແລ້ວເນາະ. ໂອ້ ທາງໜ້ານີ້ເຈີລົດຕິດ. ໂອ້ ຂອງບໍ່ດີໄຟຂຽວ ມັນຊິໄປທັນຢູ່ບໍ່? ບັນຍາກາດຫ້ອງສອງເນາະ ເພາະວ່າລົດຕິດເດີ ຍາມແລງມາແລ້ວນະ. ໂອ້ ທາງໜ້າເຮົາຕາເວັນກຳລັງຊິຕົກດິນທຸກຄົນເອີຍ. ໂອ້ ລົດຕິດ. ໂອ້ ລົດຫຼາຍ. ໂມງເລີກວຽກເລີກການເນາະ. ຊິກແຊັກ ຊິກແຊັກ. ຊິກແຊັກ ຊິກແຊັກ ຊິກແຊັກ. ນີ້ ຈອດມາຮອດທີ່ບາດນີ້. 20 ປາຍນາທີ. ຮ້ານເຝີນີ້ມີຄົນຫຼາຍຢູ່ ເຂດບ້ານເມືອງບາທົ່ງເນາະນີ້ເນາະ. ບ້ານເມືອງບາທົ່ງ. ອ້ອມນີ້ບໍ່ແມ່ນຕັນວ່າທຸກຄົນ. ເຮົາຄືວ່າເຄີຍມາເທື່ອໜຶ່ງ ບໍ່ຈື່ແນ່ ບໍ່ແນ່ໃຈປານໃດ. ໂອ້ ອ້ອມນີ້ທາງດີເນາະ ສະອາດດີອ້ອມນີ້. ຊິສອດອອກໃສ່ພຸ້ນບໍ່ນີ້ ຫຼືຊິຕັນ? ໂອ້ ໜ້າຈະຕັນເລີຍນີ້. ໂອ້ ຕັນ. ໂອ້ ເຮືອນຫຼັງນີ້ເຂົາເຈົ້າບໍ່ໄດ້ໂບະຢູ່ ບໍ່ໄດ້ມີຄົນຢູ່ຕິ. ບາງຄົນເຂົາເຈົ້າກໍໄປຢູ່ຕ່າງປະເທດ ມີເຮືອນຢູ່ ແຕ່ບາງຄົນເຂົາກໍບໍ່ຢູ່ ຂຶ້ນນຳລາຍໄດ້ຂອງຄອບຄົວ. ບາງຄົນເຮັດລາເຮັດການ ບາງຄົນກໍຄ້າຂາຍເນາະ. ຫຼາກຫຼາຍອາຊີບທຸກຄົນ. ຢູ່ໃນເມືອງນີ້ບໍ່ໄດ້ມີນາເດ້ ຫາກິນແບບໃຊ້ເງິນຢ່າງດຽວນະ. ຖ້າວ່າບໍ່ມີເງິນແລ້ວກໍໝົດເລີຍເດີ ຄ່ານ້ຳຄ່າໄຟ ອອກຕະຫຼາດ. ໂອ້ ທາງໜ້າເຮົາຕາເວັນກຳລັງຊິຕົກດິນ ງາມເລີຍ. ຄ່າຢູ່ຄ່າກິນ ຄ່ານ້ຳຄ່າໄຟຕ່າງໆ. ຫຼາກຫຼາຍທຸກຄົນເດີ. ບາງຄົນເພິ່ນກໍຫາເກັ່ງໆ ບ້ານເຮົານີ້ ໂອ້ ແລ້ວເລີຍ ພໍແຕ່ໄດ້ຢູ່ໄດ້ກິນ. ຄືເຂົາເຈົ້າວ່າ ໂອ້ ເຮົາເຮັດວຽກຢູ່ວຽງນີ້ ບາງຄົນກໍປະສົບຜົນສຳເລັດເນາະ ແຕ່ເຮົາບໍ່ແມ່ນບໍ່ປະສົບຜົນສຳເລັດເດ້. ມີຮອບໜຶ່ງສອດໄປໃສ່ເບື້ອງນັ້ນ ລັດໄປໃສ່ບ່ອນຕະຫຼາດ ບໍ່ຮອດຢູ່ບ່ອນໃດ ອ້ອມນີ້ບໍ່ ຫຼືອ້ອມທາງໜ້າເຮົາເພິ່ນວ່າ. ຫຼືວ່າອ້ອມນີ້ ອ້ອມນີ້ຕາຍລະ. ດຽວກັບກ່ອນ. ສີໄຄທົ່ງຮ່ອມສີ່. ໂອ້ ບໍ່ແມ່ນຮ່ອມນີ້ ຮ່ອມນີ້ເປັນທາງອັນດີເລີຍ. ຍັງມີຮ່ອມໜຶ່ງນະ ທີ່ມັນເປັນອັນນ່າ ຍັງບໍ່ໄດ້ເປັນທາງເບຕົງແບບນີ້. ຍັງບໍ່ແມ່ນຮ່ອມນີ້ ຍັງບໍ່ແມ່ນຮ່ອມນີ້. ຮ່ອມນັ້ນຍັງບໍ່ໄດ້ມີທາງຄອນກຣີດ. ເຮົາເຄີຍໄປເທື່ອໜຶ່ງສອງເທື່ອແລ້ວເນາະ. ໄປທາງໜ້າຊອດໃສ່ແຄມຂອງເລີຍ. ໂອ້ ທາງໜ້າຕາເວັນຊິຕົກດິນ. ຮ່ອມນີ້ບໍ່? ແມ່ນ ເຮັດໃໝ່ເດ້. ບາງຮ້ານກໍຍ້າຍອອກເນາະ. ສີໄຄທົ່ງຮ່ອມຫ້າ. ໂອ້ ຮ່ອມນີ້ລະ. ໄດ້ໝັ່ນເບິ່ງກ້ອງ. ເມື່ອວານນີ້ບໍ່ໄດ້ບັນທຶກຕອນລ້າງລົດເລີຍ. ຕອນລ້າງລົດອະທິບາຍຢູ່ເດ້. ນີ້ເຮືອນໃຫ້ເຊົ່ານີ້ ໂອ້ ຫຼັງໃຫຍ່ເລີຍ. ຫຼາຍເນາະ ດິນເຮືອນໃຫ້ເຊົ່ານີ້. ຢາກໃຫ້ປາບ ບາງຄົນນີ້ເຊົ່າແລ້ວພວກອັນນ່າ ສະແກມເມີມັນມາຢູ່ນະທຸກຄົນ ອັນຕະລາຍເດ້ແບບນັ້ນ. ທຸກຄົນຕ້ອງຮູ້ແລ້ວແຫຼະ ອັນວ່າເຈົ້າຂອງເຮືອນຕ້ອງຮູ້ແລ້ວ ຢ່າວ່າບໍ່ຮູ້ວ່າເຂົາເຈົ້າມາຕັ້ງສະແກມເມີຢູ່ເຮືອນຕົນເອງເນາະ ທັງໆທີ່ໃຫ້ເຂົາເຈົ້າເຊົ່ານະ. ເຈົ້າໜ້າທີ່ເພິ່ນຈັບໄດ້ຫຼາຍ ໂອ້ ຖືວ່າຊົມເຊີຍ. ກ່ອນຊິເຊົ່າກໍມີຂໍ້ມູນ ຈັກຄົນຢູ່ ຈັກຄົນຢູ່ ເຮັດວຽກຢູ່ໃສ ຢູ່ໃສກໍມີຮູ້. ມີຄົນລາວ ຄົນຕ່າງປະເທດ ທ່ຽວເຂົ້າທ່ຽວອອກ ແລ້ວ ເອີ ແມ່ນແລ້ວແຫຼະ ເປັນຫູເປັນຕາຊ່ອຍດຽວ ຂອງປະຊາຊົນເຮືອນຂ້າງບ້ານກໍ ຄືຢູ່ບ້ານນອກບ້ານນາເຮົານີ້ຮູ້ໝົດເດ້ ໝົດບ້ານນີ້ ສອງສາມບ້ານນີ້ຍັງຮູ້ຜູ້ດຽວຢູ່ ປະຫວັດເຮືອນນັ້ນເຮືອນນີ້. ລູກຜູ້ນັ້ນຫຼານຜູ້ນີ້ເປັນຈັ່ງນັ້ນ ລູກນັ້ນຫຼານຜູ້ນີ້ເປັນຈັ່ງນີ້ນະ. ບັດສະແກມເມີມາຢູ່ມາເຊົ່າຢູ່ ເພິ່ນບໍ່ເວົ້າຫຍັງນີ້ ໂອ້ ເຂົ້າຂ້າງໂຈນມາແລ້ວ ແບບນີ້ບໍ່ດີແລ້ວ ຕ້ອງກວດເລີຍ. ໂອ້ ນີ້ເປັນຮ້ານຫຍັງ ຮ້ານອາຫານ ຮ້ານຫວຽດນະ ເຂົາເຈົ້າເປີດໃໝ່ບໍ່. ນີ້ເຂດຕະຫຼາດສີໄຄລະນະ. ບັນຍາກາດໃນຍາມແລງ. ເຮົາຈອດນີ້ແປັບໜຶ່ງທຸກຄົນ ປ່ຽນແບັດກ້ອງ ປ່ຽນແບັດກ້ອງກັນ ແບັດກ້ອງໜ້າຈະໝົດລະ. ອໍ ຈົນຮອດເຂດນີ້ ຂ້າງຫຼັງຈະມາແຕ່ທາງສາມແຍກສີໄຄ. ເຮົາອອກມານີ້ເຂົ້າຮ່ອມມາ ນີ້ຈະເປັນຕະຫຼາດສີໄຄທົ່ງເນາະ ແຕ່ວ່າເພິ່ນປິດແລ້ວ ສ່ວນຫຼາຍ ຮ້ານຂອງຮ້ານຄຳມັນຍັງຈະມີຢູ່. ເອົາ ໄປຕໍ່ທຸກຄົນ ບາດນີ້ ເມື່ອກີ້ນີ້ດົນເຕີບເນາະ ປ່ຽນແບັດແລ້ວກໍລົມໂທລະສັບເຈົ້າ. ໄຟນີ້ເຂົາເຈົ້າຍັງບໍ່ໄດ້ໃຊ້ເນາະ ໄຟນຳທາງ. ເບື້ອງນັ້ນເຂົາເຈົ້າສາບຢູ່. ອັນນີ້ຄືບັນຍາກາດສົດໆເດີທຸກຄົນເດີ ພາເບິ່ງພາຊົມ. ຖະໜົນເສັ້ນນີ້ດີແລ້ວ ແຕ່ກ່ອນ ໂອ້ ຂີ້ຝຸ່ນ ຝົນຕົກມານ້ຳຖ້ວມ. ຍາມນີ້ເພິ່ນເຮັດອຸດົມສົມ ຈົບລະ ທັງຄອງນ້ຳທັງທາງເນາະ ສະບາຍລະ ນ້ຳໄຫຼໄຟສະຫວ່າງ. ມີຮ້ານຫຍັງ ໄກ່ນ້ອຍໝໍ້ຮ້ອນ. ກາດ ມີເປີດເຂົ້າປ່ຽນ. ໂອ້ ບ່ອນນີ້ເຂົາເຈົ້າກໍອ້ອມສັງກະສີເລີຍ ຢູ່ໃນຂອງເຮົານີ້. ການປ່ຽນແປງນີ້ເລື້ອຍໆນະທຸກຄົນ. ເຮົາບໍ່ມາຊ່ວງໜຶ່ງນີ້ເຫັນການປ່ຽນແປງໄປເລື້ອຍໆ. ໂອ້ ຫາປີ້ງປູປີ້ງປາຈັ່ງໃດ. ເຮົາຊິໄປປິດຄລິບຢູ່ກາຍທາງໂຄ້ງໄປແນວນັ້ນ ແລ້ວກໍຊິໄດ້ປິດຄລິບແລ້ວທຸກຄົນເອີຍ. ດຽວເອົາໄວ້ພົບກັນໃໝ່ໃນວິດີໂອຖັດໄປເນາະ ໃນມື້ຕໍ່ໄປ ຈະໄປອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ ອັບເດດເລື້ອຍໆ ໃຫ້ FC ໃຫ້ທຸກທ່ານໄດ້ເບິ່ງໄດ້ຊົມບັນຍາກາດ. ບ່ອນນັ້ນຈະເປັນຕະຫຼາດໜອງໜ້ຽງເນາະ. ມື້ໜ້າມື້ໃດຊິມາເລາະຕະຫຼາດໜອງໜ້ຽງ ຕະຫຼາດໜອງແຕ່ງໃຫ້ທຸກຄົນໄດ້ເບິ່ງກ່ອນ ບໍ່ໄດ້ມາເລາະດົນແລ້ວ. ເອົາ ຄລິບນີ້ປະມານນີ້ເດີທຸກຄົນ. ຂອບໃຈທຸກທ່ານທີ່ເຂົ້າມາຊົມຄລິບຂອງເຮົາເນາະ ກໍຖືວ່າຍາວຍືດສົມຄວນ ອັບເດດພາຊົມມານະ. ເອົາ ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ສະບາຍດີ. ໂອ້ ນີ້ເຂົາເຈົ້າຂາຍດິນ ຄລິບນີ້ກ່ອນ ມ້ຽນກອງມ້ຽນຫຍັງກ່ອນ ເຂົາເຈົ້າໃຫ້ຂາຍດິນເດ້ ຂາຍໃຫ້ເຊົ່າບໍ່. ເອົາ ປະມານນີ້ເດີທຸກຄົນ ຄລິບນີ້ນະ ພົບກັນໃໝ່ເນາະ. ສະບາຍດີ.